ກໍຖືວ່າອອກມາແລ້ວທ່ານຜູ້ຊົມເນາະ ມະຕິທີ່ວ່າແບ່ງວຽກຮັບຜິດຊອບເນາະ ຂອງຄະນະບໍລິຫານງານສູນກາງພັກຊຸດທີ 12 ນະ ຄືວ່າ ພະນະທ່ານ ທອງລຸນ ສີສຸລິດ ເນາະ ເປັນເລຂາທິການໃຫຍ່ສູນກາງພັກ ແລະ ເປັນປະທານປະເທດສະໄໝທີ 2 ເນາະ ແລະ ບັດນີ້ຕໍ່ມາກໍຄືຝ່າຍນິຕິບັນຍັດ ແມ່ນທ່ານ ໄຊສົມພອນ ພົມວິຫານ ເນາະ ດຳລົງຕຳແໜ່ງເປັນປະທານສະພາແຫ່ງຊາດເນາະ ຮັບຜິດຊອບວຽກກ່ຽວກັບນິຕິບັນຍັດ ແລະ ຕໍ່ມາກໍຄືວ່າໜ້າໃໝ່ເລີຍເນາະ ຄືວ່າມີການເລື່ອນຕຳແໜ່ງ ກໍຄືທ່ານນາງ ວຽງໄຊ ສີພັນດອນ ເນາະ ຈາກເປັນປະທານສານປະຊາຊົນສູງສຸດ ກາຍມາເປັນຮອງປະທານປະເທດ ແລະ ຜູ້ຕໍ່ມານະຄືພະນະທ່ານ ສອນໄຊ ສີພັນດອນ ເນາະ ດຳລົງຕຳແໜ່ງເປັນນາຍົກລັດຖະມົນຕີ ຫຼືວ່າຫົວໜ້າລັດຖະບານຂອງເຮົາ ແລະ ຜູ້ຕໍ່ມາຄືທ່ານ ສະເຫຼີມໄຊ ກົມມະສິດ ດຳລົງຕຳແໜ່ງເປັນຮອງນາຍົກລັດຖະມົນຕີ ແລະ ອີກຄົນໜຶ່ງທີ່ໄດ້ເລື່ອນຕຳແໜ່ງຈາກຮອງນາຍົກລັດຖະມົນຕີເປັນປະທານແນວລາວສ້າງຊາດ ຕໍ່ຈາກທ່ານ ສິນລະວົງ ຄຸດໄພທູນ ນັ້ນຄືທ່ານ ກິແກ້ວ ໄຂຄຳພິທູນ ດຳລົງຕຳແໜ່ງເປັນປະທານແນວລາວສ້າງຊາດເນາະ ແລະ ໃນການບໍລິຫານງານຊຸດນີ້ ຄືວ່າເພິ່ນມີການແຕ່ງຕັ້ງຮອງນາຍົກເຖິງຫົກຄົນ.